ສະບາຍດີໝົດທຸກຜູ້ທຸກຄົນເນາະ. ມື້ນີ້ຂ້າພະເຈົ້າພາມາເລາະບຸນຊ່ວງເຮືອ. ເອົາ ຊິເປັນຈັ່ງໃດນັ້ນ ຮັບຊົມຄລິບນຳກັນເນາະ. ເອົາ ມາທຳອິດເຮົາກໍເຈີບູດທະນາຄານ LDB. ດຽວເຮົາເລາະໄປເລີຍເນາະ ເລາະກັນແບບຍາວໆໄປເລີຍ. ຊະ ອຶ້ງ ອຶ້ງ ເອົາ ຍາວໄປ ຍາວໄປ. ເອົາ ເຮົາກໍໄດ້ມານຳໝູ່ຕາມບ້ານເນາະ ກໍໄດ້ມາແລ້ວກໍຕ້ອງໄດ້ເຮັດຄລິບແດ່ໜ້ອຍໜຶ່ງເນາະ. ບູດມີຫຼາຍຢ່າງ ເປັນກະແລັມ. ໂອ້ ບໍ່ໃຫ້ຊິມຟຣີບໍ່ ກະແລັມນີ້ເນາະ. ເດ້ ສາວຂາຍກະແລັມ ມີແຕ່ຜູ້ງາມ. ເຮີ້ຍ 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 ເຮີ້ຍ. ເຮົາເລາະໄປນຳເຈີ ເຂົາເຈົ້າເປີດເພງຢູ່ໃສ ເຮົາກໍຍ້ອນໂລດແຫຼະ. ຕອນນີ້ຄົນຍັງບໍ່ຫຼາຍເທື່ອ ອີກຈັກໜ້ອຍພຸ້ນແຫຼະ ເພາະຕອນນີ້ 11 ໂມງ ປະມານ 12 ໂມງ 1 ໂມງແລ້ວ ຄົນເລີ່ມເຂົ້າມາຫຼາຍ. ອໍ ເປັນບູດອາຫານ. ຮີ້ ຮີ້ ເອົາ ພາເບິ່ງຜູ້ສາວ. ຜູ້ສາວ. ມີຜູ້ສາວເລີຍ. ມາ ຫຼັງຈາກທີ່ວ່າເຮົາຊື້ເບີເປັນທີ່ຮຽບຮ້ອຍເນາະ ແລ້ວເຮົາກໍໄດ້ຂອງຂວັນມາເປັນຂະໜົມຂອງຢູເຮວ ເພິ່ນແຈກໃຫ້ ເພາະວ່າຊ່ວງນີ້ແດດຮ້ອນ ອາກາດນີ້ຮ້ອນຫຼາຍ ແຕ່ວ່າມີຂີ້ເຝື້ອຢູ່ໜ້ອຍໜຶ່ງ. ມາ ເຮົາກໍມາເລາະຕໍ່ເນາະ ດຽວມາເບິ່ງຜູ້ສາວກັນ. ດຽວເຮົາຊິເລາະໄປຂຶ້ນທາງເທິງເນາະ ໄປເບິ່ງຢູ່ບ່ອນທີ່ວ່າເພິ່ນຊ່ວງເຮືອກັນ. ໂຕນີ້ຊິເປັນຕະຫຼາດ ອັນກາຍມາມັນຊິມີໂຊນບູດ ແຕ່ລະບ່ອນເນາະ ເປັນບູດສະບູ ຢາສະຫົວ ແລ້ວກະເບີໂທລະສັບ ຊິເປັນຂອງຢູເຮວ ລາວຄົມ ແມ່ນມີຄົບເນາະ. ນີ້ເນາະ ບັນຍາກາດ ຊ່ວງນີ້ມັນຄົນຍັງມາບໍ່ຫຼາຍເທື່ອ. ດຽວເຮົາຊິພາເລາະໄປເນາະ ອາດຈະບໍ່ທົ່ວເຖິງເນາະ. ໃນບັນຍາກາດຍາມບຸນ. ເອົາ ດຽວເຮົາຊິໄປຕັດພາບໄປທີ່ບ່ອນເຂົາເຈົ້າຊ່ວງເລີຍເນາະ. ເອົາລະເນາະ ເອົາ ຊ່ວງເຮືອເຮົາວ່າຈັ່ງໃດເນາະ. ເອົາ ບອກໂຄສົກຫາຍໃຈແດ່ເດີ ໂຄສົກເຮົານີ້ຫາຍໃຈນຳບໍ່ທັນລະ. ເອົາ ຄູ່ຄີສູສີ ເຮົາກໍຍັງບໍ່ເຫັນເຮືອເທື່ອ ແຕ່ວ່າເອົາ ເຂົ້າມາສະຖານທີ່ເຮືອຊ່ວງແລ້ວ ນີ້ເນາະ. ຕອນນີ້ແມ່ນເຮົາຢູ່ໄກ ເຮົາຍັງບໍ່ໄດ້ເຫັນເຮືອເທື່ອ. ເອົາ ໜີ ໜີ ໜີ. ອ້າວ ເຫັນເຮືອແລ້ວ. ເອົາ ເອົາ ເຂົ້າເສັ້ນໄຊໄປທີ່ຮຽບຮ້ອຍ. ຕັ້ງອົກຕັ້ງໃຈດີກວ່ານັ້ນບໍ່ໄດ້. ສຽງຕົບມືດັງໆ ບໍ່ແມ່ນທຳມະດາ ຊົມເຊີຍເດີ ໃນໄທ. ອ້າວ ພໍດີເຮົາມາກໍມາເຈີເຮືອເຂົ້າເສັ້ນໄຊເລີຍເນາະ. ເອົາ ນີ້ເນາະ ເຮົາກໍໄດ້ລົງມາພື້ນທີ່ທີ່ວ່າເພິ່ນຊ່ວງເຮືອເນາະ. ນີ້ບັນຍາກາດ ຂໍສຽງຕົບມືຊົມເຊີຍ ບັນຍາກາດເບິ່ງຄົນມາເບິ່ງບຸນຊ່ວງເຮືອເນາະ. ພໍດີເຮົາມາກໍພໍດີເຮືອເຂົ້າເສັ້ນໄຊພໍດີ. ຂໍຊົມ ເຊີຍ ບັນຍາກາດເນາະ ຊົມເຊີຍນຳເຮືອທັງສອງລຳເນາະ ທີ່ໄດ້ທຳ ເອົາເນາະ ໃນຊາກຈາກການໄຫຼເຮືອໄຟຂອງມື້ວານນີ້ ແນ່ເຮືອເຮົາ ເຮືອຜູ້ທີ່ວ່າເຂົ້າເສັ້ນໄຊເນາະ. ດຽວອົດໃຈລໍເພິ່ນຊິປ່ອຍອີກຄູ່ໜຶ່ງເນາະ. ອ້າວ ພຸ້ນເນາະ ຄົນເຮົາ ພຸ້ນ ປ່ອຍເສັ້ນໄຊແມ່ນ ປ່ອຍເຮືອແມ່ນຢູ່ເທິງພຸ້ນເນາະ. ນີ້ເຮົາກໍຊິຄູງເຂົ້າໄປ. ນີ້ເນາະ ຜູ້ຄົນທີ່ວ່າກຳລັງຫຼັ່ງໄຫຼເຂົ້າມາເນາະ. ນີ້ເນາະ ບັນຍາກາດເນາະ ອົດໃຈລໍອີກຈັກໜ້ອຍ ເພິ່ນຊິໄດ້ປ່ອຍເຮືອ ອົດທົນເອົາເນາະ. ເອົາ ຜູ້ຄົນຫຼັ່ງໄຫຼເຂົ້າມາ. ປີນີ້ຖືວ່ານ້ຳຂຶ້ນຫຼາຍເນາະ ເພິ່ນໄດ້ຫຍັບມາຊ່ວງຢູ່ທ່າວັດຈັນເລີຍປີນີ້ ຖືວ່າບໍ່ໄດ້ຂຶ້ນໄປເທິງພຸ້ນເນາະ. ປົກກະຕິແມ່ນຊິຂຶ້ນໄປເທິງພຸ້ນແຖວບ້ານອຸໂມງພຸ້ນເນາະ ແຕ່ປີນີ້ແມ່ນເພິ່ນໄດ້ຫຍັບມາຢູ່ທີ່ທ່າວັດຈັນນັ້ນເລີຍເນາະ ບ່ອນທີ່ວ່າເຮັດຈັດງານເລີຍເນາະ. ນີ້ເນາະ ເຮົາຢູ່ນີ້ແມ່ນຈຸດທີ່ວ່າເຂດເຂົ້າຫຼັກໄຊເນາະ. ເພາະວ່າເຂດປ່ອຍໂຕແມ່ນຢູ່ເທິງພຸ້ນນະ. ດຽວອົດໃຈລໍອີກຈັກໜ້ອຍ ເພິ່ນກໍຊິປ່ອຍເຮືອລົງມາເນາະ. ຕອນນີ້ປ່ອຍໂຕລົງມາແລ້ວເນາະ. ເອົາ ຄູ່ຄີສູສີ. ເອົາ ຍາວໆ ມາແລ້ວ. ເອົາ ວ່າຈັ່ງໃດ ວ່າຈັ່ງໃດ. ເອົ້າ ຕີ ຕີ ຕີ. ອໍ ລົງມາແລ້ວ ໃກ້ຊິຮອດເຄິ່ງທາງແລ້ວເນາະ. ເອົາ ວ່າຈັ່ງໃດ ວ່າຈັ່ງໃດ? ອ້າວ ເຂົ້າເສັ້ນໄຊໄປທີ່ຮຽບຮ້ອຍ. ອ້າວ ທະນາຄານພັດທະນາລາວເຮົາເປັນຜູ້ຊະນະເນາະ ຮອບນີ້. ອ້າວ ຜູ້ໃດມາຫຼິ້ນ ພາລູກພາຫຼານມາທ່ຽວກໍມາໂຊນນີ້ໄດ້ເນາະ. ໂຊນນີ້ເປັນໂຊນເຄື່ອງຫຼິ້ນເດັກນ້ອຍ, ຮ້ານຂາຍຕຳ ສາມາດນັ່ງສັ່ງອາຫານໄດ້ ເພື່ອຖ້າລູກຫຼານຂອງທ່ານຫຼິ້ນກ່ອນເນາະ. ເອົາ ນີ້ເນາະ ບັນຍາກາດລວມໆກໍຊິປະມານນີ້ເນາະ. ຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ຢູ່ແຕ່ນ້ອຍຈົນໃຫຍ່ເນາະ ຫາກໍມາປີນີ້ແຫຼະທີ່ວ່າໄດ້ເຫັນເຂົາເຈົ້າຊ່ວງເຮືອ. ມາບຸນຊ່ວງເຮືອໃດບໍ່ໄດ້ເຫັນດອກ ບຸນຊ່ວງເຮືອນະ ມາເລາະແຕ່ຊື້ເຄື່ອງ. ຄລິບນີ້ຈົບພຽງເທົ່ານີ້ເນາະ. ຂໍຂອບໃຈທີ່ຮັບຊົມຄລິບຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມກັນໄດ້ເນາະ.